ມິນາຊັງ ຄອນນິຈິວາ ກັບມາອີກຄັ້ງເນາະ ກັບຄອນເທັນຂອງການແພັກຄິງເນາະ. ເນື່ອງຈາກວ່າອາທິດໜ້າເນາະ ເນັກວີກຈະມີບິນໄປຊຽງໃໝ່ເນາະ, ເຊິ່ງອັນນີ້ເປັນປະສົບການຄັ້ງທຳອິດທີ່ໄປທ່ຽວຊຽງໃໝ່. ເລີ່ມຈາກສິ່ງສຳຄັນຂອງເຮົາກໍຄື ໄມໂກເຊກນັ້ນເອງເນາະ. ອັນນີ້ເປັນໄມທີ່ໃຊ້ແບບໃນການຖ່າຍຄອນເທັນເນາະ. ກະຖັດມາຈະເປັນທິຊູເນາະ ສຳລັບຄົນຂີ້ຮ້ອນ. ສິ່ງທີ່ຂາດບໍ່ໄດ້ສຳລັບສາຍຄອນເທັນ ນັ້ນກໍຄືພາວເວີແບັງນັ້ນເອງເນາະ. ຖັດມາຈະເປັນກະເປົາໃສ່ເຄື່ອງ. ສຸດທ້າຍນ້ອງຈະເປັນເອເຊສຊໍຣີເນາະ. ຫຼາຍຄົນອາດຈະມີຄຳພູວົງເນາະ ແຕ່ວ່າເຮົາມີແຫວນຜູ້ພິທັກ. ຂໍ້ດີຄືແບບນ້ອງສາມາດໃສ່ໄດ້ເປັນແຫວນ ແລ້ວກະເອົາໄປຫ້ອຍເປັນຈີ້ໃສ່ຄໍກໍໄດ້ເນາະ. ຄວາມເທ່ນີ້ສິຄັບ ບຽວມາກ. ແລ້ວກະບໍ່ແມ່ນສະເພາະແຕ່ແບບເວລາທີ່ອອກທຣິບອີ່ຫຍັງເທົ່ານັ້ນເນາະ, ກໍຄືທຸກໆມື້ ຫຼືວ່າທຸກໆໂມເມັນເນາະ ເຮົາຈະມີຕົວຊ່ວຍໃນການວາງແຜນ ຫຼືວ່າຈັດລະບຽບກິດຈະກຳອີ່ຫຍັງຕ່າງໆເນາະ. ທຸກສິ່ງທຸກຢ່າງຈະລົງມາຢູ່ທີ່ແພນເນີນັ້ນເອງ. ເຊິ່ງຫຼັງຈາກທີ່ແບບໄດ້ເລີ່ມຂຽນແພນເນີເນາະ ກໍຮູ້ສຶກວ່າຕົວເອງແບບກາຍເປັນຄົນທີ່ມີວິໄນຫຼາຍຂຶ້ນເນາະ ໃນການເຮັດເດລີທາສອີ່ຫຍັງຕ່າງໆໃນແຕ່ລະມື້ເນາະ. ເຊິ່ງທີ່ໃຊ້ສ່ວນຫຼາຍເນາະ ຫຼັກໆເລີຍໃນການຂຽນແພນເນີ ກໍຈະເປັນແອັບຄົນດີຄົນເດີມຂອງເຮົາເນາະ ກໍຄືແອັບກູດໂນດນັ້ນເອງເນາະ. ນອກຈາກຈະໃຊ້ວາງແຜນລາຍເດືອນໃຫ້ເປັນລະບຽບແລ້ວເນາະ ນ້ອງຍັງມີສ່ວນໃນການຊ່ວຍໃນການວາງແຜນທຣິບແພນເນີ ຫຼືວ່າການວາງແຜນທ່ອງທ່ຽວນັ້ນເອງເນາະ. ຄືມັນຈະຊ່ວຍໃຫ້ເຫັນພາບລວມຂອງທຣິບໄດ້ຫຼາຍຂຶ້ນ ກະສາມາດແບບຈັດລະບຽບຄວາມຄິດຂອງເຮົາໄດ້ດີຂຶ້ນນຳເນາະ. ໃນທຣິບນີ້ນອກຈາກຈະໃຊ້ກູດໂນດແລ້ວເນາະ ເຮົາຍັງໃຊ້ແບບເທັມເພດເນາະ ທີ່ມີໃນແຄນວາ ໃນການລົງດີເທວເນາະ ລາຍລະອຽດເພີ່ມຕື່ມກ່ຽວກັບທຣິບແພນເນີຂອງເຮົາເນາະ. ໂດຍເຮົາຈະມີການແບບແຍກຊອຍລາຍລະອຽດເປັນແຕ່ລະມື້ປະມານນີ້ເລີຍເນາະ. ສ່ວນຕົວຄິດວ່າຂໍ້ດີຂອງການເຮັດທຣິບແພນເນີປະມານນີ້ຫັ້ນນະ ກໍຄືເນາະ ໜຶ່ງ ຈະເຮັດໃຫ້ເຮົາສາມາດເຫັນພາບລວມຂອງທຣິບນັ້ນໄດ້ຫຼາຍຂຶ້ນເນາະ, ສາມາດຈັດລະບຽບກິດຈະກຳຕ່າງໆເນາະ ຂອງແຕ່ລະມື້ໄດ້ດີຂຶ້ນ. ສອງ ກໍຄືຟິດຕິງເອົາຟິດໄອເດຍເນາະ, ກໍຄືແບບແນ່ນອນວ່າຖ້າເຮົາຮູ້ແລ້ວວ່າແຕ່ລະມື້ເຮົາຈະໄປສະຖານທີ່ໃດແດ່ ຫຼືວ່າໄປເຮັດແອັກທິວິຕີກິດຈະກຳຫຍັງແດ່ ກໍຈະງ່າຍເນາະ ໃນການເລືອກຊຸດ ຫຼືວ່າເລືອກເອົາຟິດໃຫ້ເຂົ້າກັບ ທີມ ຫຼືວ່າສະພາບແວດລ້ອມທີ່ເຮົາຈະໄປແອັດເທັນໃນມື້ນັ້ນເນາະ. ແລ້ວກະສາມ ກໍຄືເຊບທາມເນາະ, ກໍຄືເຮົາຈະສາມາດປະຢັດເວລາໄດ້ເນາະ. ຕອນນີ້ເຮົາເຮັດທຣິບແພນເນີເນີ້ຍ ເຮົາຈະໄປເບິ່ງມື້ທຳການຂອງແຕ່ລະສະຖານທີ່ທີ່ເຮົາຈະເຂົ້າຮ່ວມ ວ່າຮ້ານນີ້ເປີດປິດຈັກໂມງ ຫຼືວ່າຮ້ານນີ້ພັກມື້ໃດແດ່ ກໍຈະສາມາດເຊບເວລາໃນສ່ວນນີ້ໄດ້. ກໍຈະເປັນປະມານນີ້ສຳລັບຂໍ້ດີ ຫຼືວ່າໄອເດຍໃນການເຮັດແພນເນີ ເພື່ອທີ່ຈະຈັດລະບຽບຄວາມຄິດ ແລ້ວກະວາງແຜນແຕ່ລະທາສໃຫ້ມັນແບບເປັນລະບຽບ ເຂົ້າໃຈງ່າຍຫຼາຍຂຶ້ນ ສາມາດຟອລໂລເຮັດຕາມໄດ້ງ່າຍຫຼາຍຂຶ້ນເນາະ. ໄວ້ຖ້າມີເວລາແລ້ວອາດຈະມາຣີວິວແພນເນີແຕ່ລະເຫຼັ້ມໃຫ້ເບິ່ງນຳກັນເນາະ, ເພາະວ່າອັນນີ້ເລີ່ມຂຽນມາຕັ້ງແຕ່ 2023 ເນາະ. ຈູ ຂໍອະນຸຍາດຄິງໜ້າປົກແພນເນີ. ຈູ ຄິວມາກ. ເທົ່ານີ້ແຫຼະ ບາຍບາຍ. ດຽວເອົາໄວ້ໄປເຈີກັນໃນມື້ອອກເດີນທາງເນາະ. ເຮົາຈະພະຍາຍາມເກັບຟຸດມາໃຫ້ໄດ້ຫຼາຍໆເນາະ ເພື່ອທີ່ຈະມາເຮັດຄອນເທັນຊຽງໃໝ່ທຣິບນຳກັນເນາະ. ສຳລັບຄົນທີ່ແບບສົນໃຈຢາກລອງໄປຊຽງໃໝ່ເບິ່ງເນາະ, ດຽວຈະພະຍາຍາມເກັບບັນຍາກາດ ເກັບຟຸດມາໃຫ້ຫຼາຍເທົ່າທີ່ຈະຫຼາຍໄດ້. ບາຍບາຍ ໄວ້ເຈີກັນຢູ່ຊຽງໃໝ່. ວາບມາທີ່ມື້ອອກເດີນທາງເນາະ ກໍຄືລໍ້ໝູນຕັ້ງແຕ່ເຊົ້າເລີຍ ເພາະວ່າຈະຕ້ອງໄປໃຫ້ທັນລົດວຽງຈັນອຸດອນຮອບ 8 ໂມງເຊົ້າເນາະ, ເພາະວ່າເຮົາມີຂຶ້ນຍົນຢູ່ສະໜາມບິນຂອນແກ່ນເນາະ ໃນມື້ອື່ນເຊົ້າ, ກໍເລີຍວາງແຜນທີ່ຈະໄປຄ້າງຂອນແກ່ນຄືນໜຶ່ງເນາະ. ພາລະກິດຂອງມື້ນີ້ກໍຄືໄປຂຶ້ນລົດວຽງຈັນອຸດອນເນາະ ແລ້ວຕາມດ້ວຍຕໍ່ລົດໄປທີ່ຂອນແກ່ນອີກທີໜຶ່ງ. ຮອບນີ້ຈະມາພັກຢູ່ທີ່ໂຮງແຮມບ້ານພໍ່ພານເນາະ ເນື່ອງຈາກວ່າໂລເຄຊັນໃກ້ກັບສະໜາມບິນ ແລ້ວກະສາມາດຍ່າງອອກໄປຄາເຟໄດ້ເລີຍເນາະ ແລ້ວກະທີ່ສຳຄັນບໍລິເວນໃກ້ໆມີຮ້ານອາຫານ ຮ້ານບຸບເຟຕ່າງໆເນາະ ກໍຖືວ່າເປັນອີກຊ້ອຍໜຶ່ງທີ່ດີເລີຍສຳລັບຄົນທີ່ຈະມີແພລນອອກເດີນທາງ ຫຼືວ່າມີແພລນໄປສະໜາມບິນ. Baby, 'cause every time I close my eyes, it's you. And honey, I'll do anything that you want me to. 'Cause you got me so tied up with everything you do. Baby, 'cause every time I close my eyes, it's you. You and baby, 'cause every time I close my eyes, it's you. And honey, I'll do anything that you want me to. 'Cause you got me so tied up with everything you do. Baby, 'cause every time I close my eyes, it's you. You and only you. I can't help but think about it. Girl, you running through my mind, what you know about it? Yeah. And I've been having dreams about it. You and me for life, girl, it feels so right, yeah. So we can let the money go. Girl, your company is all I need to feel at home, yeah. 'Cause everything you do is a vibe. I need you right by my side till it's 2005. Baby, 'cause every time I close my eyes, it's you. And honey, I'll do anything that you want me to. 'Cause you ຮັລໂຫຼ ສະບາຍດີທຸກຄົນ. ມື້ນີ້ພາວາບມາທີ່ຊິວເລົານັ້ນເອງຄັບ ເຊິ່ງເປັນຮ້ານແບບຊາບູທີ່ແບບເປັນໂນໜຶ່ງໃນໃຈເລີຍເນາະ. ບໍ່ຄິດວ່າຢູ່ຂອນແກ່ນກະຊິມີສາຂາຄືກັນ ເພາະວ່າປົກກະຕິແບບໄປກິນຢູ່ແຕ່ສາຂາອຸດອນ. ແຕ່ຮູ້ສຶກວ່າແບບລອງແລ້ວກະລົດຊາດມັນກະມາດຕະຖານດຽວກັນເລີຍ ແບບທັງນ້ຳແຈ່ວ ຫຼືວ່ານ້ຳຊຸບກະລົດຊາດດຽວກັນເລີຍ ບໍ່ມີປ່ຽນ. ແລ້ວກະທີ່ສຳຄັນ ຮູ້ສຶກວ່າສາຂາຂອນແກ່ນແບບຈະມີເມນູພິເສດນຳ. ປຶບ ເນີ້ຍ ເມນູໄກ່ໝັກເນີ້ຍ. ສຳລັບມື້ນີ້ກະຈະເປັນປະມານນີ້ເນາະ ສຳລັບຄອນເທັນແພັກຄິງ ແລ້ວກະ get ready ກຽມຕົວໄປຊຽງໃໝ່. ໄວ້ເຈີກັນມື້ອອກເດີນທາງຢູ່ທີ່ຊຽງໃໝ່ອີກທີໜຶ່ງ. ສຳລັບມື້ນີ້ໄປແລ້ວ ບາຍບາຍ ເຈີກັນຢູ່ຊຽງໃໝ່ໃນຄລິບຕໍ່ໄປ.